ມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດອອກມາປະຈຳໜ້າທີ່ ເພື່ອທຳການອອກເລກລາງວັນ. ຂໍຮຽນເຊີນ. ສະຫຼາກພັດທະນາ 5/45 ລາງວັນທີ 1 ຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1,250 ລ້ານກີບ, ລວມມີອັກສອນລາງວັນ. ສະຫຼາກພັດທະນາ 5/45 ໜ່ວຍທີ 1 ໄດ້ແກ່ໝາຍເລກ 24 ໝາຍເລກ 24. ລາງວັນທີ 2 ຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 4 ລ້ານກີບ, ລວມມີອັກສອນລາງວັນ. ໜ່ວຍທີ 2 ໄດ້ແກ່ໝາຍເລກ 28 ໝາຍເລກ 28. ແລະ ລາງວັນທີ 3 ຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 52,631 ກີບ, ລວມມີອັກສອນລາງວັນ. ໜ່ວຍທີ 3 ໄດ້ແກ່ໝາຍເລກ 22 ໝາຍເລກ 22. ສະຫຼາກພັດທະນາ 5/45 ສຳລັບລາງວັນທີ 1 ກໍລະນີມີເງິນລາງວັນສະສົມ ແມ່ນຈະໄດ້ບວກເພີ່ມກັບລາງວັນເລີ່ມຕົ້ນ, ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີ 4 ໄດ້ແກ່ໝາຍເລກ 17 ໝາຍເລກ 17. ສະຫຼາກພັດທະນາ 5/45 ນຳໃຊ້ໜ່ວຍບານທັງໝົດ 45 ໜ່ວຍບານ ໃນການສ່ຽງເອົາຫ້າໜ່ວຍບານມາເປັນທຶນການອອກເລກລາງວັນ. ແລະ ໜ່ວຍທີ 5 ໄດ້ແກ່ໝາຍເລກ 2 ຂໍອະໄພ 37 ໝາຍເລກ 37. ຂໍຂອບໃຈນຳຄະນະກຳມະການ. ຜົນການອອກເລກລາງວັນສະຫຼາກພັດທະນາ 5/45 ມີຫ້າໝາຍເລກໄດ້ແກ່ ໝາຍເລກ 24 ໝາຍເລກ 28 ໝາຍເລກ 22 ໝາຍເລກ 17 ໝາຍເລກ 37. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 73 ອອກຄັ້ງວັນທີ 28 ເດືອນມິຖຸນາ ປີ 2022. ສະບາຍດີ ເພື່ອເປັນການຄືນກຳໄລໃຫ້ລູກຄ້າ, ມື້ນີ້ຫວຍແຮັບປີ້ 545 ມີໂປຣໂມຊັນດີໆ ສຳລັບລູກຄ້າທີ່ຊື້ຫວຍແຮັບປີ້ 545 ແລ້ວບໍ່ຖືກລາງວັນ, ແຮັບປີ້ຈະຄືນຄະແນນໃຫ້ໃບບິນທີ່ບໍ່ຖືກລາງວັນສູງເຖິງ 200% ຂອງມູນຄ່າຊື້. ກະຕິກາງ່າຍໆ, ພຽງແຕ່ທ່ານສົ່ງໃບບິນທີ່ບໍ່ຖືກລາງວັນລົງກ້ອງຄອມເມັນ ແລ້ວກົດແຊໂພສນີ້ ແລ້ວພາຍໃນ 1 ອາທິດຕ້ອງຊື້ເລກສອງງວດຂຶ້ນໄປ. ສາມາດເຂົ້າຮ່ວມກິດຈະກຳໄດ້ທີ່ເພຈເຟສບຸກ ແຮັບປີ້ 545 ຫຼືວ່າຈະກົດລິ້ງດ້ານລຸ່ມໄດ້ເລີຍ.